ຄະນະລັດຖະບານຊຸດທີ 10 ໄຂກອງປະຊຸມຄັ້ງປະຖົມມະລຶກ ພິຈາລະນາເຈັດບັນຫາສຳຄັນ. ໃນຕອນເຊົ້າວັນທີ 30 ມີນາ 2026 ທີ່ສຳນັກງານນາຍົກລັດຖະມົນຕີ ໄດ້ໄຂກອງປະຊຸມຄັ້ງປະຖົມມະລຶກຂອງຄະນະລັດຖະບານຊຸດທີ 10 ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ ແລະ ສະມາຊິກລັດຖະບານເຂົ້າຮ່ວມຢ່າງຄົບຖ້ວນ. ກອງປະຊຸມຄັ້ງນີ້ດຳເນີນເປັນເວລາ 1 ວັນເຄິ່ງ, ໂດຍຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນຄື: ໜຶ່ງ, ຮ່າງແຜນດຳເນີນງານຂອງລັດຖະບານຊຸດທີ 10 2026 ຫາ 2030, ສອງ, ຮ່າງລະບຽບການ ແລະ ກົນໄກການເຮັດວຽກຂອງລັດຖະບານຊຸດທີ 10, ສາມ, ຮ່າງຂໍ້ຕົກລົງວ່າດ້ວຍແບ່ງຄວາມຮັບຜິດຊອບຂອງທ່ານນາຍົກ, ຮອງນາຍົກລັດຖະມົນຕີ, ສີ່, ຮ່າງຂໍ້ຕົກລົງແບ່ງຄວາມຮັບຜິດຊອບໃຫ້ບັນດາກະຊວງ, ອົງການລັດທຽບເທົ່າກະຊວງ ລົງຊ່ວຍນະຄອນຫຼວງວຽງຈັນ ແລະ ບັນດາແຂວງທົ່ວປະເທດ, ຫ້າ, ບັນຊີໂຄງການລະດັບຊາດໄລຍະ 5 ປີ 2026 ຫາ 2030 ທີ່ດຶງດູດການລົງທຶນຈາກພາກເອກະຊົນ, ຫົກ, ແຜນຜັນຂະຫຍາຍການປະຕິບັດນະໂຍບາຍ ແລະ ມາດຕະການສົ່ງເສີມລົດໄຟຟ້າ ຫຼື EV ກໍຄືການນຳໃຊ້ພະລັງງານທາງເລືອກອື່ນຢູ່ ສປປ ລາວ, ເຈັດ, ບັນຊີໂຄງການລະດັບຊາດທີ່ເປັນການລົງທຶນຂອງລັດ. ກອງປະຊຸມໄດ້ໄຂຂຶ້ນໃນທ່າມກາງບັນຍາກາດທີ່ສະພາບແວດລ້ອມພາກພື້ນ ແລະ ສາກົນຍັງສືບຕໍ່ຜັນແປຢ່າງສັບສົນ, ໂດຍສະເພາະຂໍ້ຂັດແຍ່ງຂອງບັນດາປະເທດໃຫຍ່ ແລະ ບັນດາປະເທດຕາເວັນອອກກາງ ເຮັດໃຫ້ມີຜົນກະທົບໂດຍກົງຕໍ່ການສະໜອງ ແລະ ລາຄານ້ຳມັນເຊື້ອໄຟຂອງປະເທດເຮົາ, ເຊິ່ງໝາຍຄວາມວ່າລັດຖະບານຊຸດທີ 10 ໄດ້ເລີ່ມຕົ້ນການປະຕິບັດໜ້າທີ່ໃນສະພາບແວດລ້ອມທີ່ເຄັ່ງຮ້ອນ ແລະ ສິ່ງທ້າທາຍຫຼາຍດ້ານ ເປັນຕົ້ນ ຄວາມໝັ້ນຄົງທາງດ້ານພະລັງງານ, ການຫັນເປັນດິຈິຕອນ ແລະ ຊັບພະຍາກອນມະນຸດ, ການບໍລິຫານ ແລະ ກົນໄກຈຳນວນໜຶ່ງທີ່ຍັງອັດຕັນການຈັດຕັ້ງປະຕິບັດແນວທາງຂອງພັກ-ລັດ, ກໍຄືບັນດາມະຕິ, ຄຳສັ່ງ ແລະ ແຈ້ງການຂອງລັດຖະບານບໍ່ມີປະສິດທິຜົນເທົ່າທີ່ຄວນ, ໄພພິບັດທຳມະຊາດ ແລະ ການປ່ຽນແປງຂອງສະພາບດິນຟ້າອາກາດ ແລະ ອື່ນໆ. ດ້ວຍເຫດນັ້ນ, ສະມາຊິກລັດຖະບານຊຸດທີ 10 ຕ້ອງໄດ້ຮ່ວມແຮງຮ່ວມໃຈກັນປະຕິບັດໜ້າທີ່ໃນພາລະກິດທີ່ຖືກມອບໝາຍຈາກປະຊາຊົນລາວບັນດາເຜົ່າ, ໂດຍປະຕິບັດຕາມທິດຊີ້ນຳຂອງສະຫາຍເລຂາທິການໃຫຍ່ ຄື ສ້າງລັດຖະບານຊຸດທີ 10 ຫັນເຂົ້າສູ່ການເວົ້າໃຫ້ໄປສູ່ການກະທຳຕົວຈິງ, ຕ້ອງເດັດດ່ຽວແກ້ໄຂສະພາບເວົ້າຫຼາຍເຮັດໜ້ອຍ ຫຼື ບໍ່ເຮັດ, ເວົ້າມີວາທະສິນຈົບງາມ, ເປັນຕາຟັງແຕ່ເຮັດຫຍັງບໍ່ໄດ້ ຫຼື ບໍ່ໄດ້ເຮັດຫຍັງອອກມາໃຫ້ເປັນຜົນໄດ້ຮັບ ຫຼື ເກີດຜົນທີ່ສາມາດຈັບຕ້ອງໄດ້. ເປັນເຈົ້າການຕັ້ງໜ້າຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ບັນດາມະຕິຂອງສະພາແຫ່ງຊາດວາງອອກດ້ວຍຄວາມຮັບຜິດຊອບສູງ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີຮຽກຮ້ອງມາຍັງບັນດາທ່ານສະມາຊິກລັດຖະບານ ຈົ່ງໄດ້ພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ປະກອບຄຳເຫັນຢ່າງເລິກເຊິ່ງ, ແທດກັບສະພາບຄວາມເປັນຈິງຂອງແຕ່ລະບັນຫາ ດ້ວຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ, ມີຈຸດສຸມ, ເພື່ອເຮັດໃຫ້ກອງປະຊຸມຄັ້ງນີ້ບັນລຸຕາມຄາດໝາຍທີ່ວາງໄວ້. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.